ກິນຮຽບຮ້ອຍແລ້ວພີ່ນ້ອງເອີຍ ນ້ອງກັບເພິ່ນກໍຊິເກັບແລ້ວ. ເພິ່ນກໍເກັບແກ່ກຸ້ງຢູ່ພີ່ນ້ອງ ເຮືອນ ໂອ້ ແບບເຮືອນຄົວເພິ່ນກໍຍັງແບບສະໄຕໂບລານຢູ່ເນາະ ເຮືອນຍັງວິນເທດຢູ່. ເຮືອນເພິ່ນກໍຊິປະມານນີ້ພີ່ນ້ອງ. ມື້ນີ້ໄດ້ໂອກາດພີ່ນ້ອງ ໂທມາຫາອາຈານຫວດເພິ່ນ ໃຫ້ເພິ່ນພາມາຫານ້ອງເສັງ. ຢູ່ບ້ານໃດລະອາຈານ? ດົງນາງາມ. ດົງນາງາມເນາະ. ຊາວດົງນາງາມເດີພີ່ນ້ອງ ເມືອງອາດສະພອນ ແຂວງສະຫວັນນະເຂດ. ປາດ ບຸນຕາເຮົາເລີຍເນາະ. ເບິ່ງຊື່ໆກໍມີແຮງ. ໂອ້ ຢ້ານແລ້ວ ຊິບໍ່ກິນເຂົ້າແລ້ວ. ມາຊວນສົມໃຈມານຳ. ໂອ້ຍ ຢ່າໆ ເພິ່ນນະ ຕັ້ງບໍ່ໄດ້ເລື່ອງ ແລ້ວກະໂວກກະເວກ. ນ້ອງຫຼ້າໂຫດ ປັກໆໆໆໆ ກັນທຳໄມ. ບໍ່ມີອັນຊອຍມາຫຸງຢູ່ ລືມມາກໍໄດ້ ລືມຊື້ມາ. ແນ່ເຈົ້ານະ ຂູດຈາກ ຂູດຈາກ 10 ກວ່າພັນແລ້ວ. ເອົາ ປົກກະຕິກາບບັກຫອຍກໍໄດ້ແລ້ວ. ໂອ້ ກາບບັກຫອຍແຕ່ເກົ່າເນາະ ຂູດເອົາເລີຍ. ແມ່ນໆໆ ຫົວກັບກີ້ແຕ່ກ່ອນນະ. ຕອນນີ້ນ້ອງເພິ່ນອອກໂຮງຮຽນແລ້ວເນາະ ກັບນ້ອງຫຼ້າເນາະ. ແມ່ນ. ອອກໂຮງຮຽນເນາະ. ໂອ້ ແລ້ວຮຽນຢູ່ຫ້ອງໃດແຕ່ກ່ອນລະ? ຫ້ອງ ມ.4. ໂອ້ ມ.4 ແລ້ວອອກເລີຍບັດນີ້ຫະ. ຈັກວ່າຕິດຜູ້ບ່າວບໍ່ຈັກ ອອກຫະ ບໍ່ ອອກແລ້ວເນາະ. ແບບຄືຊິບໍ່ໄດ້ຮຽນຕໍ່ແລ້ວແມ່ນເນາະ? ບໍ່. ບໍ່ໄດ້ຮຽນເລີຍບັດນີ້ເນາະ. ແບບຢູ່ນາ ບໍ່ແມ່ນ ຢູ່ນາແບບໄອ້ ຢູ່ບ້ານມີເອື້ອຍຈັກຄົນ? ມີເອື້ອຍ ເອື້ອຍຄົນດຽວໜຶ່ງ. ອໍ ເອື້ອຍຜູ້ດຽວ. ໂດຍ. ເອື້ອຍແລ້ວກໍນ້ອງ ມີສາມຄົນ. ສາມຄົນນ້ອງ. ອໍ ແຕ່ຜູ້ຊາຍເພິ່ນເນາະ? ບໍ່ມີ. ອໍ ແຕ່ມີຍິງໝົດ. ໂດຍ. ປາດໂຕ ຫ້າຄົນບໍ່? ໄອ້ ສາມຄົນ ນັບທັງເຮົາຫັ້ນນະ. ອໍ ເພິ່ນນີ້ເປັນສີ່ທັງເອື້ອຍບໍ່? ສາມ. ຖືກບໍ່? ສາມຄົນ. ໂອ້ ສາມຄົນ. ໂອ້ ອັນນີ້ເປັນ ລູກຫຼ້າ. ໂອ້ ລູກຫຼ້າຜູ້ນີ້. ອໍ ຄິດວ່າມີນ້ອງອີກ ບໍ່ມີເນາະ. ບໍ່ມີ. ສາມຄົນ ກໍດີຄືກັນ. ຄືລູກເຂີຍໄອ້ຕ້ອຍເນາະ ໄດ້. ຖ້າໄດ້ມີແຕ່ລູກເຂີຍດີກັນ. ແຕ່ເອື້ອຍເອົາຜົວແລ້ວບໍ່? ຍັງບໍ່? ຍັງ. ຍັງບໍ່? ໂອ້ ມາບໍ່ທັນເອື້ອຍເພິ່ນເນາະ. ຫາກັນໄປບໍ່ເອື້ອຍ ຫຼືວ່າໄປແຕ່ດົນລະ? ໄປຕັ້ງແຕ່ຊ່ວງເດືອນ 1 ພຸ້ນແຫຼະ. ຍັງຈັກນະ. ມີບໍ່ຫາ. ຄືວ່າແຫຼະເນາະ ມັນກໍປິດເທີມ ບໍ່ແມ່ນປິດເທີມ ແບບແລ້ວໄຮ່ແລ້ວນາກໍໄປຫາເຮັດວຽກເນາະຫຼານເນາະ. ຫາເງິນ ຫາເງິນຫາໃຊ້ ແບບພໍໄດ້ໃຊ້ເນາະ ມັນກໍເນາະ. ຈັກຊິຫາຫຍັງບ້ານເຮົາກໍໄດ້ ບໍ່ມີບ່ອນ ແບບບໍ່ມີແນວຫາໃນບ້ານເຮົາ ຈັກຊິຫາແນວໃດ ເພາະວ່າ ຄືວ່າມັນໄປ. ປາ ຕ້ອງໃສ່ກະທຽມຫຼາຍບໍ່ລະ? ໃສ່ຫຼາຍແທ້. ແບບເຜັດຢູ່ບໍ່? ປາ ຕ້ອງ ເຮົາຕຳອັນນີ້ຫັ້ນນະ ນ້ຳແຈ່ວຫັ້ນນະ. ອໍ ນ້ຳແຈ່ວບໍ່? ຊີຟູດ. ອໍ ຊີຟູດບໍ່? ອໍ ເຮັດເລີຍ ເຮັດເລີຍ. ຄິດວ່າຕຳບັກຫຸ່ງບໍ່? ແບບຕາມສະໄຕເລີຍ. ຄິດວ່າຕຳບັກຫຸ່ງ. ຄິດວ່າຊິໃສ່ ຕຽມຜີວອດໆ. ຜີວອດໆ. ບໍ່ ອີກຢ່າງກະທ້ອງບໍ່ຄ່ອຍດີເລີຍນະ ບໍ່ຄ່ອຍຢາກກິນເຜັດປານໃດ. ຕອນນີ້ນ້ອງເພິ່ນກຳລັງຕຳແຈ່ວຊີຟູດເນາະ. ຄົວເພິ່ນກໍຄລາສສິກຂະໜາດເດ້ ມີຮູພ້ອມນະຫຼານເນາະ. ໂຕ ພຸ້ນນະ ເບິ່ງດາວກໍໄດ້ເນາະ. ເຮືອນຄົວລາວ ເຮືອນຄົວນ້ອງເສັງເພິ່ນ ເບິ່ງດາວກໍໄດ້. ແລ້ວພໍ່ແມ່ໄປໃສຊະລະ? ພໍ່ແມ່ກໍໄປນາພຸ້ນ. ອໍ ພໍ່ແມ່ໄປນາເບິດເນາະ. ໃຫ້ຖາມແດ່ ໄອ້ພໍ່ອາຍຸເທົ່າໃດ? ພໍ່ອາຍຸ 50. 50 ແມ່ເດ້ຊະ? ແມ່ກໍ 40 ປາຍ. ອໍ 40 ປາຍເນາະ. ໂອ້ ເຮົາວ່າລາວນີ້ຊິໄປແນວພໍ່ເນາະ ບໍ່ລະ ວ່າຊິໄປທາງພໍ່ບໍ່ຫຼາຍກວ່າ? ບໍ່ ທາງແມ່. ໂອ້ ທາງແມ່. ໂອ້ ໂຕສະແດງວ່າ ແມ່ງາມເດ້ ແມ່ງາມເນາະ. ໂຕສະແດງວ່າແມ່ງາມ. ເຫັນແມ່ເນາະ. ພໍ່ອາຍຸ 50 ເນາະ ແມ່ອາຍຸປະມານ 40 ປາຍເນາະ. 43 ປະມານນີ້. ໂອ້ 43 ໂອ້ ແບບເອື້ອຍອາຍຸເທົ່າໃດເອື້ອຍ? ເອື້ອຍນະ 22. 22 ໂອ້ ໄດ້ກໍ ໃສ່ນ້ຳໝົດແລ້ວກໍໄດ້. ເອົາເລີຍບໍ່? ເອົາມາໃສ່ໂລດລະ ເອົາໃສ່ໂລດ. ກະໂອເຄເນາະ. ລາວວ່າງາມໄດ້ແມ່ເດ້ລາວ. ເອົ້າ ຖ້າມາເທື່ອໜ້າກໍ ເພາະວ່າເປັນຄົນຜິວແທນ. ໂອ້ ຜິວແທນເນາະ. ໂອ້ ດຽວມາເທື່ອໜ້າມີໂອກາດຊິໄດ້ເຫັນດອກເນາະ ແມ່ລາວເນາະ. ໜ້າຈະໄດ້ເຫັນຢູ່. ເຫັນຫຼາຍເທື່ອແລ້ວ. ໂອ້ ແຕ່ເຈົ້າເຫັນຫຼາຍເທື່ອແລ້ວບໍ່? ນີ້ຮຽບຮ້ອຍແລ້ວ. ຊີມແລ້ວບໍ່ລະ? ຊີມ ໄດ້ໄໝ? ຊີມເບິ່ງດູ ຊີມເບິ່ງດູ. ຊີມເບິ່ງເດີ ຊີມ ຈັກຄຳດູ ຈັກຄຳດູ. ລອງຊີມເບິ່ງ ຊີມເບິ່ງ ຊີມເບິ່ງ. ກິນຕຳບັກຫຸ່ງ ແບບເຜັດອີ່ຫຼີເດ້ ບໍ່ແມ່ນ ບໍ່ຕ້ອງເຮັດຫຼິ້ນເດີ ເຮັດອີ່ຫຼີ. ໄດ້ ແຊບບໍ່? ເຂົ້າທ່າບໍ່? ເຂົ້າທ່າເນາະ ໄດ້ເລື່ອງຢູ່ ໄດ້ເລື່ອງຢູ່ ໄດ້ຢູ່. ນີ້ ມາແລ້ວ ມາແລ້ວ ກັບເຂົ້າແຊບໆຂອງນ້ອງເສັງເນາະ. ມາອີກແລ້ວພີ່ນ້ອງ. ມາແລ້ວເນາະ. ໄປ ບາດນີ້ ຍໍໄປໃສບາດນີ້? ກະລ້າງບໍ່? ກະລ້າງບໍ່? ລົງນີ້ ລົງແມ່. ໂອ້ຍ ເມື່ອຍແຕ່ລ້າງແລ້ວແມ່ ມືກໍໄດ້. ໄປຖ່າຍ. ເຂົ້າແມ່ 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 ເຂົ້າໂລດໄດ້ ເຂົ້າໂລດ. ເຂົ້າໂລດແມ່ ຫຍັບເຂົ້າໂລດ ໃກ້ໆໂລດ. ໂຕ ເຂົ້າມາ ເຂົ້າມາ ພໍແລ້ວ ພໍແລ້ວເຈົ້າ. ມາກິນກ່ອນ ກິນກ່ອນ. ກິນໂລດ ກິນໂລດ ກິນເລີຍ ກິນເລີຍ. ນີ້ປາໝຶກເນາະ ແຊບຢູ່ ສີມືນ້ອງເພິ່ນ. ເຮັດປາກວາງໄວ້ໄດ້. ກິນໃຫ້ອີ່ມເດີແມ່ເດີ. ກິນໃຫ້ອີ່ມ. ແຊບຢູ່ບໍ່ ກິນເຂົ້າກັນແມ່? ແຊບຢູ່. ແຊບຢູ່ເນາະ. ຂະໜາດຜູ້ເຖົ້າເພິ່ນຍັງກິນເຂົ້າແຊບເດ້. ອາຍຸກໍ 70 ແມ່ນບໍ່ແມ່? ແມ່ນບໍ່? 70 ແລ້ວເນາະ. 70 ກໍຍັງຍ່າງໄປໄດ້ຢູ່ບໍ່? ໄປໄຮ່ໄປນາໄດ້ບໍ່? ບໍ່ໄດ້ໄປນາ ຂີ່ລົດກໍໄດ້ຢູ່. ອໍ ໄດ້ເນາະ ຂີ່ລົດເນາະ. ໄດ້ ໄປໄກກໍໄດ້ ຂີ່ລົດ. ໂອ້ ແມ່ນ. ໄປຫາບໍ່? ຖາມເບິ່ງເດີ ຂີ່ລົດໄປໄກກໍໄດ້. ແຕ່ແມ່ນຍ່າງບໍ່ໄດ້ເນາະ. ຍ່າງເມື່ອຍເນາະ. ຍ່າງໄປວັດ. ໂອ້ ໂອ້ຍ ວັດນີ້ບໍ່? ມັນຈະຫາມັນຂຶ້ນໄດ້ຢູ່. ອ່ະ ກິນລຽບຮ້ອຍແລ້ວພີ່ນ້ອງເອີຍ ນ້ອງກັບເພິ່ນກໍຊິເກັບແລ້ວ. ຂອງຕະເກັບນະ. ບັງຄົມກັນໄດ້ ຄືມາ ຂຶ້ນແລ້ວລ້າງ.